ຫາເງິນຫາຄຳນະ 5 ເດືອນເນາະ 5 ເດືອນໃຫ້ຖອກ ໃຫ້ຖອກໃຫ້ເບິດ ຄັນວ່າບໍ່ໄດ້ແລ້ວກໍເວົ້າກັນໃໝ່ ເພິ່ນວ່າ. ໂອ້ ໜັກເຕີບເດ້ຫັ້ນເນາະ. ເຮົາຕ້ອງຜ່ອນໄປ ແບບວ່າໄດ້ຊ່ຳໃດລະຜ່ອນ ຜ່ອນແບບນີ້ເພິ່ນບໍ່ເຮັດບໍ່ແບບນີ້? ຄັນວ່າຜ່ອນນະ ເພິ່ນວ່າໃຫ້ຜ່ອນນະໄດ້ຢູ່ ແຕ່ທີ່ເພິ່ນຂາຍນະ ເພິ່ນກໍຈຳເປັນ ແບບວ່າຕ້ອງການໃຊ້ເງິນກ່ອນ. ເພິ່ນວ່າມີແນວເພິ່ນຢາກໃຊ້ນະ ຄັນໃຫ້ຜ່ອນເປັນເດືອນເປັນຫຍັງແນວນີ້ນະ ຖ້າເພິ່ນຂາຍແລ້ວເພິ່ນກໍຢາກໄດ້ເງິນກ້ອນ ເພິ່ນມີແນວເຮັດຂອງເພິ່ນເນາະ. ໂດຍ ກໍເລີຍໃຫ້ບໍ່ໄດ້. ໂອ້ ຄັນໄດ້ 30,000 ນີ້ມັນໄດ້ດິນຢູ່ພີ້ເນາະ. ໂດຍ ໂດຍ. ບໍ່ໄກຈາກນີ້ປານໃດບໍ່? ນີ້ໃກ້ໆ ຈາກຖຽງນາໂຕນີ້ ແລ້ວກໍຢູ່ຝັ່ງທາງນີ້ ແຖວກົກໝາກມ່ວງນີ້ນະ. ແຕ່ດິນງາມຢູ່ ຂ້ອຍໄປເບິ່ງນະ ແບບວ່າມັກຢູ່. ໂອ້ ທີ່ພຽງທີ່ລາບຈະບໍ່ໄດ້. ມັນກໍຄືດິນສວນອ້ອຍ ຄືທາງນີ້ ແຕ່ດິນໄຮ່ນາຂອງເຂົາ ເຂົາເຮັດນາຢູ່ ເຂົາປູກເຂົ້າຢູ່. ມັນໄດ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ພີ່ນ້ອງ ທັກທາຍສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີເນາະ. ເປັນມື້ນີ້ມາຫາພໍ່ນ້ອງຕຸກພີ່ນ້ອງເອີຍ. ເພິ່ນກໍຢູ່ເຮືອນພໍດີ ເພິ່ນວ່າຊິໄປຂຸດກະປູພີ່ນ້ອງເອີຍ. ຈັກຊິໄປຢູ່ໃສ ແດດກໍແດດແທ້ໆ ດຽວນີ້ ນີ້ ຈັກເພິ່ນເຮັດຫຍັງຢູ່ ໂພດກະເຫຼືອວ່າແດດ ເພິ່ນຮ້ອນເລີຍ. ອັນນີ້ເພິ່ນຢູ່ໜ້າບ້ານ ອັນນີ້ວາງກະເທີບເພິ່ນກໍໄດ້. ໂອ້ ເອົ້າ ບາດນີ້ເຮັດຫຍັງເນາະນະ? ຫາ ສະບາຍດີເດີ. ເຮັດຫຍັງອັນນີ້ນະ? ເຮັດເບັດຍາມນີ້. ແມ່ນ. ປາດໂທ້ ຊ່າງວ່າແທ້ເນາະ ບາດນີ້. ເຮັດໃສ່ຫຍັງຍາມນີ້ລຸງຈ້ອຍ? ຫາໃສ່ແຖວຫ້ອງນີ້ແຫຼະ. ຫ້ອງອັນແຖວໃດພຸ້ນ? ຫ້ອງທາງຫຼັງຫ້ອງນ້ຳ. ເຮັດອັນໃສ່ເບັດປາທຳມະດານີ້ເນາະ. ແມ່ນ. ຫຼືວ່າເຮັດເບັດກໍກົບ. ເນາະ. ໄປໃສສອງສາມມື້ກີ້ນີ້ ຄືບໍ່ເຫັນ ຄືສອງມື້ຄືຫຼັງກີ້ນີ້? ຕັດອ້ອຍ. ໂອ້ ໄປຕັດອ້ອຍ. ຢຸດມື້ນີ້ເນາະ. ຄືໄດ້ຍິນທາງທີມງານວ່າຊິໄປຂຸດກະປູ ໄດ້ຍິນເພິ່ນເລົ່າ. ຊິລົງໄປຂຸດກະປູ ຊິໃສ່ເບັດເລີຍວ່າ. ສະບາຍແລ້ວເນາະ. ເປັນໃດ ລົງໄປຢ້ຽມບໍ່ນ້ອງຕຸກ? ໄປເຊົ້ານີ້. ເຈາະໄປຄອຍເພິ່ນເນາະ. ມີ FC ຝາກຖາມມາ ລຸງຈ້ອຍໃຫ້ມາຖາມວ່າ ລູກນ້ອຍ ນ້ອຍໆ ສອງຄົນເຈົ້ານະ ປະໄວ້ນຳໃຜເພິ່ນນະ? ນຳອາວ. ອາວ. ແມ່ນ. ໄປຢູ່ນຳເພິ່ນ. ແມ່ນ. ຢູ່ເຮືອນເພິ່ນ. ແມ່ນ. ໂອ້ ນ້ອງຊາຍຂອງເຈົ້າຫັ້ນເນາະ. ນ້ອງຊາຍຂອງພໍ່. ນ້ອງຊາຍຂອງພໍ່ເຈົ້າ. ແມ່ນ. ຂ້ອຍໄດ້ຍິນນ້ອງຕຸກວ່າ ເວົ້າວ່າຖ້າເຈົ້າຊິເມືອໃຊ່ບໍ່? ເມືອຊິໃດ? ຂ້ອຍກໍບໍ່ຈັກວ່າເມືອໃສ. ຂ້ອຍກໍບໍ່ໄດ້ຖາມນ້ອງຕຸກລາຍລະອຽດວ່າ. ຍັງບໍ່ໄດ້ແອ່ນຫຍັງກັບລູກ ແຕ່ລູກເວົ້າອີ່ຫຍັງຍັງບໍ່ຮູ້ເລີຍ. ສະແດງວ່າລາວເວົ້າໄປເລື້ອຍໆ ຊື່ເນາະ. ໂດຍ. ຍັງບໍ່ໄດ້ແອ່ນ ຍັງບໍ່ໄດ້ລົມລູກ. ເຊົ້າມາກໍມີແຕ່ວ່າ ມື້ນີ້ຢຸດວຽກ ກໍວ່າຊິອາບນ້ຳຊັກຜ້າ ແລ້ວກໍຊິລົງຫ້ວຍຫາກະປູ. ສ່ຳນັ້ນນະ. ມື້ອື່ນຜູກແຂນລູກວ່າ ເວົ້າກັນ. ອື່ນວັນພຸດໄດ໋ນີ້ເນາະ. ໂດຍ. ກໍມີແຕ່ແອ່ນກັນສ່ຳນີ້ ຍັງບໍ່ໄດ້ລົງໄປເຖິງລູກຂ້ອຍນະ. ມີແຕ່ພໍ່ເພິ່ນລົງໄປຢ້ຽມມາເຊົ້ານີ້ ລົງໄປເບິ່ງຫຼານນ້ອຍ. ພໍ່ຈ້ອຍລົງໄປຜູ້ດຽວ ຂ້ອຍຍັງບໍ່ໄດ້ລົງຮອດລູກ. ຍັງບໍ່ໄດ້ແອ່ນຫຍັງກັນກັບລູກເລີຍ. ໂດຍ. ແຕ່ວ່າການຕຽມຈັດງານຈັດຫັ້ນຈັດນີ້ກະມອບໃຫ້ເພິ່ນເປັນຜູ້ເຕັ້ນຜູ້ແລ່ນແລ້ວເນາະ. ເຮົາຖ້າໄດ້ໄປຜູກຊື່ໆ. ຈັກເພິ່ນກະກຽມຕຽມຫຍັງແດ່ແລ້ວເນາະ. ເຈົ້າວ່າບໍ່ຈັກນຳເພິ່ນເດ້. ຄັນຂຶ້ນມາຜູກຢູ່ພີ້ຍັງວ່າທາງພີ້ແລ້ວ ບໍ່ຍາກ. ອັນນີ້ຢູ່ພຸ້ນເຮົາກະບໍ່ຈັກແນວແລ້ວ ເຮືອນໝູ່ເນາະ. ແມ່ນ. ຊິໄປແລ່ນກໍບໍ່ໄດ້. ເພິ່ນວ່າເພິ່ນຊິແລ່ນເອງ ເພິ່ນເວົ້າ. ຈັກເພິ່ນຊິເອົາຫຍັງສູ່ໝູ່ກິນເນາະ. ອັນນັ້ນກໍຖ້າເບິ່ງ ຖ້າເບິ່ງມື້ອື່ນພຸ້ນແຫຼະ ຈັ່ງຮູ້ຈັກ. ມື້ອື່ນຂ້ອຍກໍຊິອອກມາຜູກນຳຢູ່ ແຕ່ເຊົ້າເນາະ. ປະມານຈັກໂມງເພິ່ນຜູກແຂນ? ຊິປະມານ ຍັງບໍ່ໄດ້ຖາມວ່າຈັກໂມງ ຍັງຊົ່ວກໍຊິໂມງ 8 ໂມງນີ້ແຫຼະ ແຕ່ເຊົ້າ ເຂົາ ຜູກແຂນຫົວຄ່ຳເນາະ. ແມ່ນ ຄັນແຕ່ເຊົ້າມັນກໍຊິ ຕອນເຊົ້າວ່າຊິໂທຫາລູກເອົາ ວ່າຊິຜູກຈັກໂມງ. ຕອນເຊົ້າຊິໂທລົງຫາລູກ ຕ້ອງລົມກັນໄດ໋ ມັນຈັ່ງອັນຮູ້ຈັກເວລາມາ ຂ້ອຍກໍໄດ້ ກໍເລີຍຍັງໃຫ້ຄຳຕອບບໍ່ໄດ້ ຊິໂທຖາມລູກກ່ອນວ່າເພິ່ນຊິພາຜູກຈັກໂມງຈັກຍາມ. ບໍ່ແມ່ນຊິອັນ ໃຜມາລະຜູກ ໃຜມາລະຜູກເນາະ ມັນຕ້ອງເປັນເວລາໄດ໋ ເຮັດຫຍັງກໍໄດ້. ເບິ່ງຂ້ອຍຊິຜູກອັນນີ້ຊ່ອຍລຸງຈ່ອຍກັນເນາະ ລຸງຈ່ອຍ. ເມຍກໍຜູກເປັນບໍ່ນີ້? ບໍ່ໄດ້ ນັ່ງຈູດເຊືອກໃຫ້ຊື່ ນັ່ງເບິ່ງຊື່ໆ. ເອົ້າ ຈະໄປຈູດອີ່ຫຍັງແນວໃດ? ລູກກໍມີຢູ່ຄົນລະ ເປັນຜູ້ບ່າວເມຍສາວເນາະ ເຈົ້າເນາະ ພາກັນນ້ອມແອມວ່າແມ່ນຢູ່ນຳກັນເນາະ. ພໍບໍ່ເຫງົາເນາະ. ພໍບໍ່ເຫງົາ. ໂດຍ. ເປັນໃດມື້ນີ້ ກິນເຂົ້າກັບຫຍັງມື້ນີ້? ກັບໂຄງໄກ່. ໂອ້ ຊື້ໂຄງໄກ່ມາ. ຕ້ອງໄດ້ຈູດຖິ້ມບໍ່ສົນ? ບໍ່ໄດ້ຈູດເລີຍ ເຮັດ ຍາວອີ່ຫຼີນີ້ເນາະ. ຊິເຮັດເບັດຊິດບໍ່ ຫຼືວ່າໃດ ຫຼືເບັດອຽນ? ເບັດອຽນໃສ່ທຳມະດາ. ເບັດອຽນ ເຈົ້າຕ້ອງເອົາໝາກໃຫຍ່ກ່ອນນີ້. ເບົາຫຼີເຄີຍເຮັດເນາະ. ຮະ ຂ້ອຍນະວະ? ໂດຍ. ໂອ້ ຂ້ອຍກໍເຄີຍເຮັດຄືກັນແຫຼະ ຄົນທຳມະດາບ້ານນອກຄອກນາຄືກັນ ໃສ່ເບັດກິນປູກິນປາຄືກັນເນາະ. ຍັງບໍ່ເຄີຍແມ່ນຢູ່ ຜູ້ເປັນ ຜູ້ເປັນແຫຼະ ຜູ້ນີ້ນະເນາະ. ໂດຍ. ຕ້ອງຮ້ອງ ຮ້ອງຫຍັງ? ຕ້ອງຮ້ອງຢາກເຂົ້ານະ. ເປັນໃດ ໂຄດກະປູນະ ເອົາມາຂາຍບໍ່ ຫຼືວ່າໃດ? ມາກິນ ມາກິນນີ້ແຫຼະ. ໄດ້ກົບກໍເອົາກົບເນາະ. ແມ່ນ. ກໍຢຸດວຽກແລ້ວກໍໄປຫາກິນເນາະ. ຄັນຊິຊື້ພັດບໍ່ໄດ້ເຮັດວຽກ ບໍ່ມີເງິນ ຢຸດແລ້ວກໍໄປຫາຂອງກິນມາກິນ. ໄອ້ສອງມື້ລະເດ້ ເຂົາເຈົ້າກໍໄດ້ຫຼາຍປານໃດວານນີ້ ການອ້ອຍນະ ໄດ້ຮອດບໍ່ 100 ມັດຜູ້ໜຶ່ງ. ບໍ່ໄດ້ຕັດວານນີ້ ບໍ່ໄດ້ຕັດຊ້ຳ ໄປກໍບໍ່ໄດ້ຕັດ ໄດ້ເອົາອ້ອຍຂຶ້ນລົດ. ເອົາ ເມຍກໍເອົາຂຶ້ນຄືກັນ. ແມ່ນ. ຊ່ອຍໜ້ອຍໜຶ່ງ ມັນໜັກ ຍົກບໍ່ໄດ້. ຄັນໄດ້ຫາເງິນຊັ້ນດອກວານນີ້ກໍໄດ້ ເພິ່ນຍັງບໍ່ໄດ້ຈ່າຍ. ມັນອອກເປັນວິກບໍ່? ມັນບໍ່ ແມ່ນ ຫຼືວ່າ ຫຼືອີງຕາມນາຍໜ້າ? ຄືນາຍຈ້າງນະ ເພິ່ນກໍບໍ່ມີເງິນ ແບບວ່າຄັນເອົາອ້ອຍເຂົ້າໂຮງງານນະ ເພິ່ນຈັ່ງຊິໄດ້ເງິນ. ອັນນີ້ຫະ ອ້ອຍມັນຄ້າງ ຍັງເຂົ້າໂຮງງານບໍ່ຮອດນະ. ໂອ້ ແມ່ນ ກໍເພິ່ນກໍຍັງບໍ່ມີເງິນຈ່າຍ. ແຕ່ຄົນຮູ້ຈັກກັນນີ້ແຫຼະ ກັບເພິ່ນ ກັບພໍ່ຈ້ອຍ. ຄົນໃນບ້ານຫາເນາະ. ເຈົ້າໄປທາງໃດ? ທາງອັນເຮືອນເກົ່າຕະກີ້ພຸ້ນບໍ່? ແມ່ນ. ບ້ານໜອງງຽວເນາະ. ຈັກຄົນຫຼາຍດອກ ເຈົ້າເຄີຍຢູ່ຢູ່ພຸ້ນ. ຍາຍປັນກໍບໍ່ມີໝູ່ແລ້ວ ເຈົ້າໜີປາລະ. ເຈົ້າຮູ້ວ່າໃນຄລິບຕອນນັ້ນນັ້ນ ເພິ່ນເດືອດກັບບ່າວຈ້ອຍນະ ຈ້ອຍອັນຂ້ອຍຫັ້ນນະ ຈ້ອຍ Channel ຂ້ອຍນະ ຍາຍປັນນະ. ເຈົ້ານອນຫ້ອງໃດ? ຫ້ອງນີ້ ຫ້ອງນີ້. ໂອ້ ເປັນເຂົ້າເປັນນ້ຳເດ້ ໄວ້ຫ້ອງນັ້ນ. ຫ້ອງນີ້ຄືກັນແຫຼະ ຊື້ ມັນໄດ້ເທື່ອລະໜ້ອຍ. ອໍ ຢູ່ໃນຖັງນັ້ນ. ແຕ່ວ່າຊື້ ໄດ້ຊື້ເທື່ອລະ 5-6 ໂລແບບນີ້ບໍ່? ແມ່ນ. ແສນໜຶ່ງນີ້ໄດ້ຈັກໂລ? ແສນໜຶ່ງ ເອີ ມັນ 5 ໂລ 6 ໂລ. ລຳພັງຫາເງິນຊື້ເຂົ້ານີ້ກໍບໍ່ງ່າຍປານໃດເນາະ. ແມ່ນ. ຫາໄດ້ມາພັດຊື້ເຂົ້າ ແນ ນວອື່ນພ້ອມໄດ້ບາດນີ້ ຫຼາຍແນວຊື້ ມັນກໍບໍ່ໄດ້ເກັບແລ້ວແບບນີ້ເນາະ. ແມ່ນ ບໍ່ໄດ້ເກັບ. ຊື້ເຂົ້າແລ້ວພັດຍັງແປ້ງນົວໄດ້ບາດນີ້ ໝາກພິກ ຊື້ໝາກພິກແປ້ງນົວແລ້ວພັດຍັງອາຫານອີກໄດ້ບາດນີ້ ຄິດຢາກໄດ໋ເນາະ. ເມື່ອຍມາພັດຢາກໄດ້ແຊບແລ້ວ. ຜູ້ຜູກບໍ່ເປັນນີ້ຫຼຸດໄດ໋ອັນນີ້ເນາະ. ເຮົາບໍ່ເຄີຍເຮັດນະ ອັນນີ້ຈະຂາດຖິ້ມຊື່ໆ ໃຫ້ດຶງກໍໄດ້ ມັນບໍ່ຫຼຸດ ຍ້ອນບໍ່ເຄີຍເຮັດ. ອ້າຍຂ້ອຍຜູກບໍ່ເປັນເລີຍເດ້. ອັນນີ້ໄດ໋ ແມ່ນ ມີແຕ່ໃຫ້ພໍ່ຜູກ ອ້າຍສອງຄົນຜູກເບັດບໍ່ເປັນຈັກຄົນ ແຕ່ຢາກໃສ່ ແຕ່ພໍ່ຜູກໃຫ້. ເປັນຢູ່ແລ້ວ ເປັນມາແຕ່ນ້ອຍ. ເກັ່ງ ພໍ່ຈ້ອຍເກັ່ງ. ເປັນ ວ່າເປັນກໍເປັນ ເປັນແຕ່ນ້ອຍເຮັດເບັດ ກໍແມ່ເຄີຍຢູ່ໃນຂອງເດ້. ການຜູກເບັດນີ້ບາງທ່ານມັນມີອັນ ບາງເບັດມີຮູນະ ສົ້ນມັນນະ ເຈົ້າຮູ້ຈັກເນາະ. ບາງທ່ານມັນມັກສອດເຂົ້າຮູນັ້ນເດ້ ຂ້ອຍຈະບໍ່ຄັກເລີຍເນາະ. ບໍ່ເລິງ. ມັນເປັນເບັດອັນນັ້ນ ເບີ 17 ເດ້ນີ້ເນາະ. ນ້ອຍຊ່ຳນີ້. ເບັດນີ້ບັດປາຊິວກໍຄືມັນບໍ່ເຂົ້າ. ຖືກຄືກັນ ເອົາເບັດຊິດນະ ເວລາເຮົາໃສ່ ບໍ່ແມ່ນ ອັນ ຂ້ອຍເຄີຍໃສ່ແບບວ່າ ມັນຫຼອນໆຫັ້ນນະ ແບບວ່າເຫຍື່ອມັນຫຼອນໄປເບິດ ເຂົາບອກປາຊິວມັນກິນ ຄືມັນບໍ່ຕິດອັນປາກປາຊິວຊະ. ໄດ້ຢູ່ ແນວມັນເດ້. ມັນກໍແຫບໆ ເບັດກໍບໍ່ຕິດປາກ ມັນກໍຕິດປາໃຫຍ່ ປາໃຫຍ່ກິນກໍຕິດ. ນ້ອງຕຸກໄປໄດ້ຂໍ້ມູນມາຈາກໃສເນາະ? ເອີ ວ່າ ເພິ່ນເວົ້ານີ້ ເວົ້າໄປເລື້ອຍໆຊື່ໆ ເພິ່ນວ່າ ເບິ່ງບໍ່ໃນຄລິບ ພໍ່ແມ່ບໍ່ໄດ້ໃຫ້ອັນນີ້ ຍັງບໍ່ໄດ້ເບິ່ງ ຍັງບໍ່ໄດ້ແອ່ນ ບໍ່ໄດ້ລົມລູກ ຊິເມືອ ເມືອໃນໃສວະ ຄືວ່າຊິຢູ່ຈັກເລັກຈັກນ້ອຍ. ຢູ່ໄປກ່ອນເນາະ ພໍແລ້ວກໍຢູ່ເລີຍ ກໍຊິເປັນຫຍັງ ມັນບໍ່ມີຜູ້ຢູ່ຢູ່ແລ້ວ ເຮືອນລູກຕົວເອງ ມີຄົນອັນເຮັດໄຮ່ໃສ່ນາຢູ່ພີ້ກໍເຮັດ ສາມຫາ ກໍຍັງວ່າຂ້ອຍຫາຢູ່ທາງນີ້ ຂ້ອຍຊິໄປໃສ ກໍຍັງວ່າຕັ້ງໃຈຫາເງິນຢາກໄດ້ເຮືອນຢູ່ນີ້ເບິດ. ຄັນອັນນັ້ນ ຄັນສົມມຸດວ່າຄົນບໍ່ເຮັດນາເປັນນາເຮື້ອກໍອັນນັ້ນ ກໍອັນເຮັດ ປີຊິມານີ້ ສາມໄດ້ເງິນແຕ່ງ ຄັນບໍ່ໄດ້ເງິນແຕ່ງນີ້ ເມືອໃກ້ພຸ້ນບໍ່ໄດ້ເດ້ເນາະ ແມ່ນບໍ່ລຸງຈ່ອຍ? ໂອ້ຍ ເມືອໃກ້ບໍ່ໄດ້ກໍຟ້າວເຮັດເຮືອນຫໍ ຟ້າວເຮັດເຮືອນຫໍ ເງິນວ່າຈະເຮັດເຮືອນຫໍວ່າ ລີບຫາເງິນອັນນີ້ນະ ຟ້າວຫາເງິນທີ່ວ່າຊິເອົາດິນເຮັດເຮືອນຫໍໃຫ້ໄດ້ນີ້ ຊິເອົາດິນໃນໃສ? ດິນນີ້ແຫຼະ ຊິຊື້ ຫາເງິນຊື້ດິນບໍ່? ໂດຍ ຢາກໄດ້ບ່ອນໃດລະບາດ? ຫາໄວ້ແລ້ວຢູ່ນີ້ ເຂົາເວົ້າມາແລ້ວບໍ່? ເວົ້າມາແລ້ວ 60,000 ໂອ້ 60,000 ໂດຍ ໂອ້ ຄັນໄດ້ຢູ່ພີ້ກໍແຮງສະບາຍແລ້ວ ເອົາລູກເອົາເຕົ້າມາຢູ່ນຳເລີຍ ຕາມທີ່ເວົ້າຫຼິ້ນໆກັບເພິ່ນນະວ່າ ຄັນມີ 30,000 ນີ້ ເພິ່ນວ່າ ເອີ ມີ 30,000 ແຫຼະ ເຈົ້າຢາກປຸກຕູບນ້ອຍຢູ່ກໍໄດ້ ຈ່າຍ 30,000 ກ່ອນ ແຕ່ດິນນະເພິ່ນຂາຍ 60,000 ແລະຈາກ 30,000 ນະ ເພິ່ນວ່າໃຫ້ເວລາ 5 ເດືອນເນາະ 5 ເດືອນໃຫ້ຖອກເບິດ. ເພິ່ນເວົ້າຫັ້ນໃດ. ໂດຍ. ໂອ້ ສະແດງວ່າສົມມຸດໄດ້ 30,000 ແລ້ວໄປໃຫ້ເພິ່ນກ່ອນ. ແມ່ນໆ. ເພິ່ນລະໃຫ້ຢູ່ ໃຫ້ຢູ່. ຫາໄດ້ອີກໄປຖອກເພິ່ນອີກ. ແມ່ນ 5 ເດືອນເພິ່ນໃຫ້ໂອກາດຫາເງິນ ຈາກພາຍໃນ 30,000. ໂອ້ ຄັນບໍ່ໄດ້ເດ້ສະ 5 ເດືອນຊະ. ກໍເວົ້າກັນໃໝ່ເພິ່ນວ່າ. ແຕ່ຄັນໄດ້ມີເງິນ 30,000 ແລ້ວໄປຖອກ ແລ້ວເຈົ້າຊິປູກຕູບນ້ອຍ ຫຼືເອົາຕຽງນ້ອຍໄປນອນກໍເລື່ອງຂອງເຈົ້າ. ແຕ່ເພິ່ນໃຫ້ໂອກາດຫາເງິນຫາຄຳນະ 5 ເດືອນເນາະ 5 ເດືອນໃຫ້ຖອກ ໃຫ້ຖອກໃຫ້ເບິດ ຄັນວ່າບໍ່ໄດ້ແລ້ວກໍເວົ້າກັນໃໝ່ເພິ່ນວ່າ. ໂອ້ ໜັກເຕີບເດ້ຫັ້ນເນາະ. ເຮົາຕ້ອງຜ່ອນໄປ ແບບວ່າໄດ້ຊ່ຳໃດລະຜ່ອນ ຜ່ອນແບບນີ້ເພິ່ນບໍ່ເຮັດບໍ່ແບບນີ້? ອັນ ຄັນວ່າຜ່ອນນະ ເພິ່ນວ່າໃຫ້ຜ່ອນນະໄດ້ຢູ່ ແຕ່ທີ່ເພິ່ນຂາຍນະ ເພິ່ນກໍຈຳເປັນ ແບບວ່າຕ້ອງການໃຊ້ເງິນກ່ອນ. ເພິ່ນວ່າມີແນວເພິ່ນຢາກໃຊ້ນະ ຄັນໃຫ້ຜ່ອນເປັນເດືອນເປັນຫຍັງແນວນີ້ນະ ຖ້າເພິ່ນຂາຍແລ້ວເພິ່ນກໍຢາກໄດ້ເງິນກ້ອນ ເພິ່ນມີແນວເຮັດຂອງເພິ່ນເນາະ. ໂດຍ ກໍເລີຍໃຫ້ບໍ່ໄດ້. ໂອ້ ຄັນໄດ້ 30,000 ນີ້ມັນໄດ້ດິນຢູ່ພີ້ເນາະ. ໂດຍ ໂດຍ. ບໍ່ໄກຈາກນີ້ປານໃດບໍ່? ນີ້ໃກ້ໆ ຈາກຖຽງນາໂຕນີ້ ແລ້ວກໍຢູ່ຝັ່ງທາງນີ້ ແຖວກົກໝາກມ່ວງນີ້ນະ. ແຕ່ດິນງາມຢູ່ ຂ້ອຍໄປເບິ່ງນະ ແບບວ່າມັກຢູ່. ໂອ້ ທີ່ພຽງທີ່ລາບ ແຕ່ວ່າໄດ ມັນກໍຄືດິນສວນນ້ອຍ ຄືທາງນີ້ ແຕ່ດິນໄຮ່ນາຂອງເຂົາ ເຂົາເຮັດນາຢູ່ ເຂົາປູກເຂົ້າຢູ່. ມັນໄດ້ດິນບ່ອນນີ້ແລ້ວແມ່ນຊິຢູ່ພີ້ເລີຍບາດນະ. ໂດຍ. ບໍ່ເມືອພຸ້ນນະ. ກໍເມືອມາເນາະ ວ່າເພິ່ນ. ຄັນເມືອກໍເມືອຢ້ຽມເມືອຢາມແຫຼະເນາະ. ໂດຍ. ແຕ່ຄວາມຕັ້ງໃຈຄິດວ່າຊິເອົາໃຫ້ໄດ້ ຫຼາຍປີກໍຢ່າມັນນະ. ໜຶ່ງມາໝູ່ວ່າ ຄັນມີເງິນ 30,000 ແລ້ວໄປຈ່າຍເພິ່ນ ແລ້ວກໍໃຫ້ເຂົາໄປຢູ່ກ່ອນ ກໍປະມານ 3 ປີເນາະ ຄັນເກັບເງິນໄດ້ປີລະ 10,000 ອະ ເພາະວ່າເຮົາເຮັດວຽກແນວນີ້ມັນກໍ ແຕ່ຄວາມຫວັງເນາະ ເຮົາກໍບໍ່ຍອມແພ້ນະ ຄວາມຫວັງຄວາມຄິດ ແຕ່ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ ແຕ່ວ່າຄວາມຄິດໄວ້ໃນໃຈທີ່ເວົ້າກັນຜົວເມຍ. 3 ປີກໍຄືຊິໄດ້ເຂົ້າໄປຢູ່ ໄດ້ເງິນ 30,000 ນີ້ກໍຢູ່ກ່ອນ ແລ້ວກໍຫາໄປຄືກັນນັ້ນແຫຼະ. ໂອ້ ບັດອັນຍາມນານີ້ມັນມີງານຫຼາຍຢູ່ໃດ໋ ໄປດຳໄຮ່ດຳນາກ່ຽວເຂົ້າເນາະ. ຍາມນີ້ມາຕັດອ້ອຍຕ່າງໆ ຄັນໄດ້ດິນບ່ອນນີ້ກໍກວ້າງຢູ່ ປູກຝັງ ຄັນມີນ້ຳມີໃນຫັ້ນນະ. ໄປສາກ່ອນ ສາມໄດ້ດິນ. ອັນນີ້ມື້ເຊົ້າເພິ່ນກໍຊວນເຂົ້າໄປແອ່ນໄປລົມຢູ່ ໃຫ້ລົມກັບເອື້ອຍເພິ່ນອີກເທື່ອໜຶ່ງ. ລົມນ້ອງແຕ່ນະບໍ່? ເອື້ອຍເພິ່ນ ເອື້ອຍເຈົ້າຂອງດິນນະ ຜູ້ທີ່ຊື້ດິນນີ້ນະ. ເອື້ອຍຂອງເພິ່ນນະ ອັນນີ້ເປັນນ້ອງສາວເພິ່ນທີ່ເວົ້ານຳກັນນີ້ນະ ເອື້ອຍເພິ່ນນະຢູ່ກຸງເທບ. ແຕ່ເພິ່ນຝາກຝັງໄວ້ ແບບວ່າມີຫຍັງກໍໃຫ້ເວົ້າກັບນ້ອງຫຍັງຊີ້ ແລ້ວເພິ່ນຍັງໃຫ້ຂ້ອຍນະເຂົ້າໄປໂທລະສັບຫາເວົ້າກັນເອງຫັ້ນນະ ແບບວ່າຕໍ່ລາຄາແນວໃດ ຫຼືວ່າຜ່ອນແນວໃດຫຍັງນີ້ ໃຫ້ຂ້ອຍກັບເຂົານະເວົ້າກັນ. ໂອ້ ນ້ອງເພິ່ນບອກແນວນີ້. ແຕ່ເຮົາຍັງບໍ່ມີເງິນໃນມືເນາະ ກໍເລີຍແບບວ່າໂຈະກ່ອນ ເພາະວ່າຍັງບໍ່ມີເງິນໃນມື 30,000 ເນາະ ຄັນມີເງິນຮອດ 30,000 ແລ້ວກໍຊິກ້າເວົ້າກັບເພິ່ນຢູ່. ຄັນສົມມຸດວ່າຜູ້ໃໝ່ຢາກໄດ້ມາຊິງຕັນໜ້າກ່ອນນີ້ບໍ່ໄດ້ເນາະ. ກໍບໍ່ໄດ້ ຈຳເປັນແລ້ວເນາະ. ໂອ້ ມັນໄດ້ຢູ່ໃກ້ລູກໃກ້ເຕົ້າແມ່ນຫຍັງດອກຢູ່ພີ້ເນາະ. ຢ່າງເອົາລູກມາຢູ່ກໍໄດ້ ຄັນພໍ່ຈ້ອຍເມືອຢູ່ພຸ້ນນີ້ບໍ່ໄດ້ເດ້ ເອົາລູກມາຢູ່ ເມືອຢູ່ບ້ານເມຍເນາະ ມັນບໍ່ແມ່ນແນວແບບນັ້ນ. ໜັກພໍສົມຄວນຢູ່ເດີ ເພື່ອຊິໄປຫາເກັບເງິນໄດ້ 30,000. ເອົາປີລະ 10,000 ເນາະ ຂ້ອຍກໍຕັ້ງຄວາມຫວັງຈັ່ງຊັ້ນ. ຢ່າງກໍ ພະຍາຍາມອົດເນາະ 30,000 ນີ້ 1,000 ຫຼຽນພຸ້ນນະ. ເນາະ ບໍ່ທຳມະດາເດ້. ແຕ່ບໍ່ຍອມແພ້ເນາະ. 1,000 ຫຼຽນ. ເຮົາຕ້ອງໃຫ້ກຳລັງໃຈເຈົ້າຂອງເນາະ. ຕ້ອງຢູ່ 1,000 ຫຼຽນພໍດີ. ຄັນໄດ້ກໍດີເນາະ ຄັນບໍ່ໄດ້ກໍບໍ່ເປັນຫຍັງ ເຮົາຕ້ອງໃຫ້ກຳລັງໃຈຂອງເຮົາເຮັດວຽກ. ແມ່ນ ພໍມີກຳລັງໃຈສູ້ເນາະ. ສູ້ ເຮົາມີແນວສູ້ໃສ່ ເຮົາກໍບໍ່ເມື່ອຍ. ຄວາມຄິດເນາະ. ແມ່ນໆໆ ວາມຄິດຫຍັງ ຄິດຫຍັງ ຖ້າຕັ້ງໃຈໃສ່ຕ້ອງໄດ້ ເຮົາວ່າໄດ໋ ຄົນເຮົາ ຖ້າເຮົາແຂງແຮງເນາະ. ແມ່ນໆໆ ຖ້າເຮົາແຂງແຮງ. ແຕ່ເວົ້າມື້ນີ້ເວົ້າໄດ້ ມື້ອື່ນມາເປັນໄຂ້ຂຶ້ນ ກໍບໍ່ໄດ້ເຮັດວຽກຄືເກົ່າ ມັນກໍຊິເປັນແນວນັ້ນ ກໍໄປຕາມໂອກາດຕາມເວລາ. ໂອ້ ຂຸດກະປູກະ ຮອບແລງພຸ້ນໄປ ນ້ອງຈ້ອຍ. ຮອບແລງຫັ້ນແຫຼະມັນ ດຽວນີ້ມັນທ່ຽງແລ້ວເດ້. ແມ່ນ. ທ່ຽງປາຍໜ້ອຍໜຶ່ງ ພໍດີຮ້ອນ. ມັນຢູ່ໃກ້ໆນີ້ ຂີ່ລົດໄປຄາວດຽວ. ຂີ່ລົດໄປບໍ່ດຽວນີ້? ແມ່ນ ຂີ່ລົດໄດ້ ບໍ່ໄດ້ຍ່າງ. ຄັນລົດໄປຮອດ ຂ້ອຍກໍຊິນຳໄປເບິ່ງຄືກັນຫັ້ນແຫຼະ. ລົດໄປຮອດກໍຂີ່ລົດຈັກນີ້ແຫຼະ ແບບເຂົ້າທາງໂຮງງານນ້ຳຕານຫັ້ນນະວະ. ໃນຫ້ວຍນະ ເລີຍ ໂອ້ ຫ້ວຍມີແທ່ນນັ້ນນະບໍ່? ແມ່ນໆ ຫ້ວຍ ແມ່ນບໍ່? ມີແທ່ນທາງ ເປັນຮ່ອງນະ ເປັນຫ້ວຍເປັນຮ່ອງນັ້ນແຫຼະ ກໍຫ້ວຍກັບຮ່ອງມັນກັນ ບໍ່ ມັນ ສົມມຸດໄປລ້ຽວເຂົ້າຫັ້ນ ແລ້ວໄປລ້ຽວຊ້າຍນະບໍ່? ບໍ່ ຫຍັບໄປອີກ ນຳສາຍໄຟໃຫຍ່ນະບໍ່? ກໍນັ້ນແຫຼະ ຂ້ອຍເວົ້ານະ ໄປລ້ຽວຊ້າຍ ນຳສາຍໄຟໃຫຍ່ໄປ ໄປເຂົ້າຫັ້ນລະ ລ້ຽວຂວາເຂົ້າ ລະໄປລ້ຽວຊ້າຍ ນຳສາຍໄຟໃຫຍ່ເຂົ້າໄປນະ. ແຕ່ມັນຫົກເດ້ບ່າວ. ໂອ້ ຢ້ານ ຈອດລົດຢູ່ເທິງປ່າອ້ອຍ ແລ້ວກໍບຸລົງໄປເພື່ອຈະຮອດຫ້ວຍ. ບໍ່ແຫຼະ ຂ້ອຍເວົ້າຫຍອກ ຂ້ອຍບໍ່ກ້າໄປແຫຼະ. ມັນຫົກ.